ວັນທີ 30 ມັງກອນ 2026 ນີ້, ຫ້ອງການສຶກສາທິການ ແລະ ກິລາເມືອງສຸຂຸມາ ເປີດການສອບເສັງນັກຮຽນເກັ່ງຂັ້ນເມືອງ ສາຍສາມັນສຶກສາ ຂັ້ນ ປ.1 ປ.5 ມ.4 ແລະ ມ.7 ປະຈຳສົກຮຽນ 2025-2026 ໂດຍການເປັນປະທານຂອງທ່ານ ບົວລຽນ ເຜີຍບຸນສົມ ຄະນະປະຈຳພັກເມືອງ, ຮອງຄະນະກຳມະການປົກຄອງເມືອງ, ມີທ່ານນາງ ຈຸມມາລີ ອ່ອນໄຊວຽງ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເກັ່ງແຕ່ລະຂັ້ນໃນທົ່ວເມືອງເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານນາງ ທອງບາງ ເກດຮັກສາ ຫົວໜ້າໜ່ວຍງານການສຶກສາກ່ອນໄວຮຽນ ສາມັນສຶກສາວິທະຍາສາດ ຂຶ້ນຜ່ານບົດສະຫຼຸບ. ທ່ານໃຫ້ຮູ້ວ່າ ຂັ້ນ ປ.1 ມີຈຳນວນ 24 ຄົນ, ຍິງ 11 ຄົນ, ຂັ້ນ ປ.5 ມີ 24 ຄົນ, ຍິງ 15 ຄົນ, ຂັ້ນ ມ.4 ມີ 32 ຄົນ, ຍິງ 24 ຄົນ, ຂັ້ນ ມ.7 ມີ 32 ຄົນ, ຍິງ 24 ຄົນ. ໃນພິທີດັ່ງກ່າວ, ກຳມະການກໍໄດ້ປະກາດຜົນການສອບເສັງນັກຮຽນເກັ່ງລະດັບເມືອງ. ລາງວັນທີ 1 ຂັ້ນ ປ.1 ວິຊາພາສາລາວ ນາງ ທຸມມີ ສີດາໄລ ມາຈາກໂຮງຮຽນປະຖົມສຸຂຸມາ, ວິຊາຄະນິດສາດ ນາງ ນີນາ ມາບຸດສະດີ ຈາກໂຮງຮຽນປະຖົມສາມແຍກ, ວິຊາໂລກອ້ອມຕົວ ນາງ ດອກມະລິ ທຳມະວົງຈິດ ຈາກປະຖົມສຸຂຸມາ, ຂັ້ນ ປ.5 ວິຊາພາສາລາວ ນາງ ສະໂໝ ຂຸນວິໄລ ຈາກປະຖົມສຸຂຸມາ, ວິຊາຄະນິດສາດ ນາງ ນູນີ ວິໄລວັນ ຈາກປະຖົມສຸຂຸມາ, ວິຊາໂລກອ້ອມຕົວ ທ້າວ ໄຊຍະພອນ ເທບສຸວັນ ຈາກປະຖົມສຸຂຸມາ, ຂັ້ນ ມ.4 ວິຊາພາສາລາວ ນາງ ສະວະນີ ວິສາສົມບູນ ຈາກ ມສ ທາດສາມປາງ, ວິຊາຄະນິດສາດ ນາງ ໃບໝ່ອນ ສາຄອນ ຈາກ ມສ ທາດສາມປາງ, ວິຊາເຄມີ ທ້າວ ສາດໄຊ ຄຳລືຊາ ຈາກ ມສ ອຸທຸມພອນ, ວິຊາຟີຊິກສາດ ທ້າວ ວິດາວັນ ແສນຄຳ ຈາກ ມຕ ສຸຂຸມາ, ຂັ້ນ ມ.7 ວິຊາພາສາລາວ ນາງ ໜູຕິ້ມ ພົງວົງສາ ຈາກ ມສ ທາດສາມປາງ, ວິຊາຄະນິດສາດ ນາງ ມຸກດາວັນ ສອນພະຈັນ ຈາກ ມສ ໂນນຍາງ, ວິຊາເຄມີ ນາງ ຂັນທອງ ແກ້ວປະເສີດ ຈາກ ມສ ອຸທຸມພອນ, ວິຊາຟີຊິກສາດ ນາງ ເພັດສະໝອນ ສອນທະສາດ ຈາກ ມສ ສຸຂຸມາ. ເປັນກຽດຂຶ້ນມອບລາງວັນໂດຍທ່ານນາງ ຈຸມມາລີ ອ່ອນໄຊວຽງ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ.